ວກເຮົາໄດ້ຈັດທຳກິດຈະກຳການມອບອຸປະກອນການສຶກສານີ້ຂຶ້ນ ສືບເນື່ອງມາຈາກອາດຕະມາເອງໄດ້ໄປຢາມບ້ານ ກໍເລີຍໄດ້ໄປຢ້ຽມຢາມຖາມຂ່າວຄູບາອາຈານ ທາງໂຮງຮຽນບ້ານນາໂພ ເມືອງປາກລາຍ ແຂວງໄຊຍະບູລີ. ທີນີ້ທາງຄູອາຈານເພິ່ນກະໄດ້ເລົ່າສູ່ຟັງວ່າ ທາງໂຮງຮຽນຍັງຂາດອຸປະກອນການສຶກສາຫຼາຍຢ່າງ ໂດຍສະເພາະອຸປະກອນສະໄໝໃໝ່ ຢ່າງເຊັ່ນພວກຄອມພິວເຕີ, ກະປຣິນເຕີ, ອຸປະກອນການກິລາບາງສ່ວນ. ທີນີ້ຢາກຂໍຄວາມອະນຸເຄາະນຳຄູບາ ຫຼື ນຳອ້າຍຈົວທາງວັດທາງວາ ກໍເລີຍວ່າອາດຕະມາກໍໄດ້ມາປຶກສາ ໂດຍສະເພາະແມ່ນຄະນະວັດທະການ ເຊິ່ງມີອາດຕະມາເອງຄືພະສົມພອນ ສຸຈິດໂຕ ແລ້ວກະອາຈານວອນໄຊ ແລ້ວກະອາຈານອາລິຍາ ຈັນທະວົງ ເຊິ່ງກະໄດ້ຊ່ວຍກັນສະແຫວງຫາຈະຕຸປັດໄຈຈາກໝູ່ເພື່ອນ ແລ້ວກະຄູບາອາຈານ ທັງສັດທາຍາດໂຍມຝັ່ງລາວຝັ່ງໄທ. ໃນທີ່ສຸດກໍໄດ້ຈະຕຸປັດໄຈຈຳນວນໜຶ່ງ ແລ້ວກໍໄດ້ນຳມາຊື້ອຸປະກອນດັ່ງວ່າມາ ຈົນວັນທີ 21 ກໍໄດ້ລວບລວມຈະຕຸປັດໄຈໄດ້ຄົບບໍລິບູນ ກໍເລີຍໄດ້ພາກັນເດີນທາງຈາກນະຄອນຫຼວງວຽງຈັນມາທີ່ບ້ານນາໂພ ເມືອງປາກລາຍ ແຂວງໄຊຍະບູລີ ແລ້ວກໍມາຈັດຕຽມອຸປະກອນຢູ່ມື້ໜຶ່ງ ກໍຄືວັນທີ 22 ຮອດວັນທີ 23 ກໍເລີຍໄດ້ພາກັນທຳກິດຈະກຳ ກໍຄືມອບອຸປະກອນການສຶກສາທີ່ບ້ານນາໂພ ໂຮງຮຽນບ້ານນາໂພ ເມືອງປາກລາຍ ແຂວງໄຊຍະບູລີ. ກ່ອນເຮັດກິດຈະກຳກະໄດ້ຈັດອົບຮົມເລື່ອງຄຸນນະທຳ ສິນລະທຳແກ່ນ້ອງໆນັກຮຽນ ທັງຄູອາຈານນຳ ໃຊ້ເວລາຢູ່ປະມານ 1 ຊົ່ວໂມງເຕັມໆ. ກິດຈະກຳທີ່ວ່າມາກະຖືວ່າສຳເລັດລຸລ່ວງໄປແລ້ວໂດຍດີ. ນ້ອງໆ ແລ້ວກະທັງຄູອາຈານ ທັງຜູ້ມາຮ່ວມງານ ແລ້ວກະຜູ້ຢູ່ທາງບ້ານ ຕ່າງກໍມີຄວາມປາບປື້ມຍິນດີໃນກິດຈະກຳທີ່ຄະນະພວກເຮົາໄດ້ຈັດທຳ, ທັງຜູ້ໃຫ້ ທັງຜູ້ຮັບ ຕ່າງກໍມີຄວາມປາບປື້ມຍິນດີ. ຖືວ່າເປັນກິດຈະກຳເພື່ອສັງຄົມທີ່ພວກເຮົາໄດ້ຈັດທຳຂຶ້ນເປັນຄັ້ງແລກຂອງຄະນະວັດທະການ. ກໍຖືວ່າເປັນກິດຈະກຳທີ່ແບ່ງປັນນ້ຳໃຈໃຫ້ລຸ້ນນ້ອງ. ອາດຕະມາໃນຖານະສິດເກົ່າຂອງໂຮງຮຽນກະພາກພູມໃຈທີ່ໄດ້ຈັດກິດຈະກຳນີ້ຂຶ້ນ. ການແບ່ງປັນ ຫຼືວ່າການເສຍສະຫຼະນີ້ ເປັນສິ່ງທີ່ນຳພາທຸກອົງກອນໃນໂລກນີ້. ຖ້າວ່າຂາດເສຍຊຶ່ງການເສຍສະຫຼະ ຊຶ່ງການແບ່ງປັນ ອາດຕະມາຄິດວ່າບໍ່ສາມາດທີ່ຈະດຳລົງຄົງໝັ້ນມາເຖິງທຸກມື້ນີ້ໄດ້. ເພາະຫຍັງ? ເຮົາສັງເກດເບິ່ງງ່າຍໆກໍໄດ້, ທຸກສາສະໜາໃນໂລກນີ້ ບໍ່ວ່າຈະເປັນສາສະໜາຄຣິດ, ອິດສະລາມ, ພາມ ຫຼື ສາສະໜາພຸດກໍຕາມ, ຖ້າຂາດເສຍຊຶ່ງຄວາມເສຍສະຫຼະ, ໂດຍສະເພາະພະສາສະດານີ້ ກໍຍາກທີ່ຈະດຳລົງ ແລະກະສືບທອດມາຈົນຮອດທຸກມື້ນີ້. ເພາະວ່າການເສຍສະຫຼະມັນເປັນສິ່ງທີ່ຍິ່ງໃຫຍ່, ແມ້ບາງຄັ້ງບາງຄາວເຮົາອາດຈະມອງວ່າເປັນສິ່ງເລັກນ້ອຍ, ແຕ່ວ່າຜົນລັບມັນທີ່ເຮົາໄດ້ມາ ມັນເປັນຄວາມສຸກ, ເປັນຄວາມສະຫງົບສຸກທາງຈິດໃຈ ທີ່ຄົນທີ່ບໍ່ເຄີຍໃຫ້ກໍບໍ່ສາມາດທີ່ຈະສຳຜັດໄດ້. ອັນນີ້ຄືຄວາມສຸກທີ່ຍິ່ງໃຫຍ່ທີ່ໄດ້ຈາກການເສຍສະຫຼະ, ການແບ່ງປັນ. ການທີ່ສາສະດາທຸກສາສະໜາທີ່ມີຄົນຈົດຈຳ, ມີຄົນເຄົາລົບບູຊາ, ກໍເນື່ອງມາຈາກເພິ່ນເສຍສະຫຼະ, ເສຍສະຫຼະທັງຄວາມສຸກທາງກາຍ, ເສຍສະຫຼະທັງກິດຈະການງານທຸກຢ່າງທີ່ທາງໂລກຈະເພິ່ງມີ, ແຕ່ວ່າເພິ່ນກໍເສຍສະຫຼະມາເພື່ອທີ່ຈະບຳເພັນພຽນທາງຈິດໃຈ ເພື່ອຄວາມສຸກອັນຍິ່ງໃຫຍ່, ໂດຍສະເພາະພຸດທະສາສະໜາ. ພະບໍລົມມະສາສະດາຂອງເຮົານີ້ ເປັນເຖິງລູກກະສັດ ເປັນຜູ້ດີ ມີຊາດມີຕະກູນ ແຕ່ວ່າເພິ່ນກະເສຍສະຫຼະໃນສ່ວນນັ້ນມາ ເພື່ອຈະມານອນກາງດິນ ກິນກາງຊາຍ ເພື່ອຄວາມສຸກອັນຍິ່ງໃຫຍ່. ອັນນີ້ຄືສິ່ງທີ່ພວກເຮົາໃນຖານະເປັນພຸດທະບຸດ ເປັນພຸດທະສາສະນິກະຊົນ ຄວນທີ່ຈະມອງເຫັນ ຄວນທີ່ຈະສຶກສາຄວາມສຳຄັນໃນສ່ວນນີ້ ກໍເລີຍພາກັນທຳກິດຈະກຳນີ້ຂຶ້ນ. ເຊິ່ງອາດຕະມາຄິດວ່າ ຖ້າເຮົາທຸກຄົນໃນໂລກນີ້ ຊ່ວຍກັນໃນການສ້າງສັງຄົມໃຫ້ເປັນສັງຄົມທີ່ນິຍົມຄວາມເສຍສະຫຼະ, ຄິດວ່າໂລກນີ້ຈະເປັນສິ່ງທີ່ໜ້າຢູ່ຫຼາຍຂຶ້ນ. ທຸກສັງຄົມຖ້າເປັນສັງຄົມທີ່ນິຍົມຄວາມເສຍສະຫຼະ, ທຸກຄົນກໍເຕັມໄປດ້ວຍຄວາມສະຫງົບສຸກ, ເພາະການເສຍສະຫຼະເປັນທີ່ມາແຫ່ງຄວາມສຸກ. ສະນັ້ນ ທາງຄະນະວາທາການຈຶ່ງໄດ້ລວມຕົວກັນ ໄດ້ຊ່ວຍເຫຼືອກັນໃນການຜັກດັນກິດຈະກຳນີ້ໃຫ້ເກີດຂຶ້ນ. ເປັນກິດຈະກຳແລກ ແຕ່ວ່າກະບໍ່ເປັນກິດຈະກຳສຸດທ້າຍ, ຍັງຈະມີຕໍ່ໄປໃນອະນາຄົດຂ້າງໜ້າ. ແຕ່ວ່າກິດຈະກຳທຸກຢ່າງຈະເກີດຂຶ້ນບໍ່ໄດ້ ຖ້າຂາດຈະຕຸປັດໄຈຈາກສັດທາຍາດໂຍມ, ຈາກໝູ່ເພື່ອນ, ຈາກຄູບາອາຈານ. ອາດຕະມາພາບໃນນາມຂອງປະທານຂອງຄະນະ ກະຂໍຂອບອົກຂອບໃຈນຳບັນດາຄູອາຈານ, ເພື່ອນໆ, ສັດທາສາທຸຊົນທຸກທ່ານທີ່ໄດ້ໃຫ້ຄວາມຊ່ວຍເຫຼືອ ແລະ ໃຫ້ການອຸປະຖຳຕະຫຼອດມາ ຈົນໂຄງການນີ້ໄດ້ຈົບລົງຢ່າງສົມບູນແບບ. ກະສຸດທ້າຍກະບໍ່ມີສິ່ງໜຶ່ງປະການໃດທີ່ເປັນວັດຖຸມາມອບເປັນປະຕິກາລະຕອບແທນບັນດາທ່ານ, ກໍຂໍອ້າງເອົາອຳນາດຄຸນພະສີລັດຕະນະໄຕ ຈົ່ງອຳນວຍອວຍໄຊໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໜຶ່ງປະການໃດທີ່ເປັນໄປໃນທາງທີ່ຊອບປະກອບດ້ວຍທຳ, ກໍຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາທຸກປະການເທີ້ນ. ຂໍຈະເລີນພອນ. ຕອນນີ້ທາງທີມງານໄດ້ມອບອຸປະກອນການສຶກສາໃຫ້ກັບໂຮງຮຽນປະຖົມສົມບູນບ້ານນາໂພ ເມືອງປາກລາຍ ແຂວງໄຊຍະບູລີ ຂອງວັນທີ 23 ເດືອນເມສາ ປີ 2562. ຕອນນີ້ບັນຍາກາດໄດ້ມອບໄດ້ຫຍັງຮຽບຮ້ອຍ, ກໍມີຄູບາອາຈານໄດ້ໃຫ້ການຕ້ອນຮັບທຸກພາກສ່ວນມາມີສ່ວນຮ່ວມ ເຮັດໃຫ້ງານນີ້ບັນລຸວັດຖຸປະສົງຢ່າງສົມບູນແບບ. ທຸກຝ່າຍກໍມີຄວາມພາກພູມໃຈໃນງານນີ້. ທາງທີມງານໃນຖານະໄດ້ເປັນຕົວແທນມາມອບອຸປະກອນການສຶກສາ. ສິ່ງທີ່ມອບອາດຈະບໍ່ຍິ່ງໃຫຍ່ ອາດຈະບໍ່ຫຼາຍ ອາດຈະບໍ່ມີຄຸນຄ່າທີ່ສູງ, ແຕ່ວ່າມອບ ຫຼືວ່າຄວາມພາກພູມໃຈ, ມອບດ້ວຍຄວາມຍິນດີທາງຈິດໃຈ. ເພາະສະນັ້ນໃນມື້ນີ້ພວກເຮົາໄດ້ມາມອບມາໃຫ້, ກໍຢາກຈະຝາກວ່າ ໂລກນີ້ຕ້ອງການຄົນດີ, ຕ້ອງການຄົນທີ່ມີຄວາມເສຍສະຫຼະ, ຕ້ອງການຄົນທີ່ຊ່ວຍເຫຼືອເພື່ອຄົນອື່ນ. ເປັນຫຍັງໂລກນີ້ເຮົາຈຶ່ງຈົດຈຳບຸກຄົນໃນອະດີດໄດ້ດີທີ່ສຸດ? ຍົກຕົວຢ່າງ ບໍ່ວ່າຈະເປັນທ່ານໄກສອນ ພົມວິຫານ, ທ່ານສຸພານຸວົງ, ທ່ານພູມີ ວົງວິຈິດ, ແມ້ກະທັ່ງນາຍົກລັດຖະມົນຕີຂອງ ສປປ ລາວ ຄົນປັດຈຸບັນ ຫຼືກະທັ່ງແມ່ຊີເທເຣຊາ, ມະຫາດຕະມະຄານທີ, ດຣ. ອຳເບດກາ, ຄົນທັງຫຼາຍທັງໂລກເຫຼົ່ານີ້ເຮົາຈົດຈຳໄດ້ເພາະຫຍັງ? ບຸກຄົນເຫຼົ່ານີ້ມີວັດຖຸປະສົງອັນໜຶ່ງທີ່ໜ້າຈົດຈຳ ກໍຄືບຸກຄົນເຫຼົ່ານີ້ນີ້ເຮັດງານເພື່ອສ່ວນລວມ, ເພື່ອສັງຄົມໂລກ. ເພາະສະນັ້ນພວກເຮົາອາດຈະບໍ່ໄດ້ຍິ່ງໃຫຍ່ຄືກັບບຸກຄົນທີ່ກ່າວມາ, ແຕ່ວ່າເຮັດດ້ວຍສັດທາທີ່ເຫຼື້ອມໃສ, ດ້ວຍຄວາມຫວັງດີ, ດ້ວຍຄວາມຈິງໃຈ. ທຸກຄົນມີຄວາມຍິ້ມແຍ້ມແຈ່ມໃສ. ຂໍຝາກວ່າ ຂໍໃຫ້ທຸກທ່ານທຸກຄົນຈົ່ງໃຊ້ຊີວິດເພື່ອສັງຄົມໂລກ ແລະ ຄົນອື່ນໃຫ້ຫຼາຍທີ່ສຸດ. ເຮັດງານດ້ວຍຈິດທີ່ເບີກບານ ແລະ ບໍລິການສັງຄົມດ້ວຍຫົວໃຈທີ່ບໍລິສຸດ. ການເສຍສະຫຼະຄືເປັນທີ່ມາຂອງພະໂພທິສັດ. ຂໍໃຫ້ໂລກນີ້ຢູ່ເຢັນເປັນສຸກດ້ວຍການມີພະໂພທິສັດທີ່ຫຼາຍຂຶ້ນ. ຂໍອະນຸໂມທະນາທຸກທ່ານທຸກຄົນ. ຂໍຈະເລີນພອນ. ສິ່ງທີ່ເຮົາກຳລັງທຳ ມັນຄືຄວາມດີ, ເຮົາກໍຄວນທີ່ຈະເກັບມັນເອົາໄວ້, ແມ່ນວ່າມັນຈະເລັກນ້ອຍພຽງໃດກໍຕາມ.